າຍດີ, ຂ້າພະເຈົ້າ ໃຈສະຫວັນ ແກ້ວວົງເດືອນ, ປັດຈຸບັນກຳລັງສຶກສາຢູ່ທີ່ມະຫາວິທະຍາໄລແຫ່ງຊາດ ສາຂາຄູຟີຊິກສາດ ປີ 3. ແລະ ໃນມື້ນີ້ເປັນຫຍັງຄືແຕ່ງໂຕແບບນີ້? ບໍ່ມີຫຍັງ, ແຕ່ງໂຕໃຫ້ມັນງາມເສີຍໆ, ແຕ່ວ່າຈະມາແນະນຳການຮຽນຮູ້ຟີຊິກເຂົ້າໃນຊີວິດປະຈຳວັນ. ຈະມາແນະນຳການຮຽນຮູ້ຟີຊິກເຂົ້າໃນຊີວິດປະຈຳວັນ. ຟີຊິກນີ້ມັນມີຫຼາກຫຼາຍຢ່າງທີ່ເຮົາຈະມານຳໃຊ້ໃນຊີວິດປະຈຳວັນເຮົາໄດ້. ແລະ ໃນມື້ນີ້ຈະມາແນະນຳຫຍັງ? ຄືຈະມາແນະນຳແຮງຮຸກຖູ. ແຮງຮຸກຖູ ເປັນຫຍັງຄືມາແນະນຳແຮງຮຸກຖູ? ເພາະວ່າຫຍັງ? ນີ້ ຂ້າພະເຈົ້າເຫັນກະໂຖນີ້ ເຫັນບໍ່? ກະໂຖນີ້ມັນໜັກ. ຖ້າວ່າເຮົາຍົກຜູ້ດຽວໄປ, ເຮົາຢູ່ບ້ານຜູ້ດຽວ, ເຮົາຍົກໄປມັນຍາກທີ່ຈະຍົກຍ້າຍໄປໃສ່ບ່ອນອື່ນ, ມັນກະຍາກ. ຖ້າວ່າເຮົາຜູ້ດຽວເຮົາຫາມໄປບໍ່ໄດ້ແນ່ນອນແລ້ວ. ແລ້ວເຮົາຊິເຮັດວິທີການໃດ? ຊິຍູ້ໄປມັນກໍຍາກ, ຍູ້ໄປມັນກໍຍາກ, ເພາະວ່າແຮງຮຸກຖູໂຕຂອງກະໂຖນີ້ກັບພື້ນນີ້ ມັນຫຼາຍ, ມັນຍາກກວ່າກັນ. ແລ້ວເຮົາຈະເຮັດແນວໃດໃຫ້ມັນໄປໄດ້ງ່າຍ? ແລະ ຂ້າພະເຈົ້າກໍເລີຍຕິງນອງເອົາກະດາດນີ້ ເພື່ອວ່າເຮັດໃຫ້ແຮງຮຸກຖູຂອງກະດາດກັບພື້ນນີ້ງ່າຍ. ຈະປ່ຽນມາເປັນກະດາດກັບພື້ນບາດນີ້, ຈະບໍ່ແມ່ນໂຖກັບພື້ນ, ຈະປ່ຽນແຮງຮຸກຖູໃຫ້ມັນ. ດຽວຈະປ່ຽນແຮງຮຸກຖູໃຫ້ມັນ, ຄືເຮົາຈະປ່ຽນແທນຂອງມັນເລີຍ. ນີ້ ເນາະ ນະ ດຽວທັບມື ລະວັງເນາະ ນ້ອງໆ ຖ້າທົດລອງລະວັງ. ນີ້ ຫຼັງຈາກເຮົາປ່ຽນແຮງຮຸກຖູໃຫ້ມັນແລ້ວ ຄືປ່ຽນພື້ນຮຸກຖູໃຫ້ມັນ, ຄືໂຕນີ້ຈະເປັນພື້ນຮຸກຖູຂອງກະດາດກັບພື້ນແລ້ວ. ເມື່ອກີ້ຈະເປັນຂອງໂຖກັບພື້ນ ມັນກໍເລີຍວ່າຍາກ, ແຕ່ຂອງກະດາດກັບພື້ນຈະເປັນແບບໃດ ເຮົາມາເບິ່ງກັນ. ໂອ້ ງ່າຍ ແກ່ໄປປາກເຊກໍຍັງໄດ້ ສະບາຍ. ນີ້ ວິທີການງ່າຍໆ ຖ້າຜູ້ດຽວເຮົາຢາກຍໍຫັ້ນຍໍນີ້ ຢາກຍ້າຍຫັ້ນຍ້າຍນີ້ ເຮົາກໍສາມາດເຮັດການທົດລອງນີ້ ຫຼືວ່າໃຊ້ວິທີການນີ້ກໍໄດ້ເນາະ. ຈະບອກງ່າຍໆໃຫ້ ສູດຂອງແຮງຮຸກຖູກໍຄື F ນ້ອຍເທົ່າກັບ N ມຸຍ ຫຼືວ່າເທົ່າກັບ mg ມຸຍ. ໂອເຄເນາະ ແລ້ວພົບກັນມື້ໜ້າ ຈະເອົາເປັນຕົວອັກສອນໃຫ້ເບິ່ງ. ສະບາຍດີ.